ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ເຊົ້າອາທິດນີ້ທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາຮ່ວມແຮງຮ່ວມໃຈກັນສັນລະເສີນຖວາຍພະກຽດພະເຈົ້າອີກໃນອາທິດນີ້. ເຮົາຂອບຄຸນພະເຈົ້າທີ່ພະເຈົ້າໃຫ້ມີຊີວິດລົມຫາຍໃຈ ແລະ ໄດ້ເຂົ້າມາພົບພະອົງໃນວັນນີ້ເນາະ. ສຳລັບພີ່ນ້ອງທີ່ຢູ່ທາງບ້ານເດ້ ກໍຂໍໃຫ້ພີ່ນ້ອງໄດ້ຮັບພະພອນຈາກພະເຈົ້າເນາະ ແລະ ກໍຢາກຖາມຂ່າວບອກວ່າ The New Beginning Laotian Church ຂອງພວກເຮົາຍັງມີຄວາມຮັກ ແລະ ຄິດເຖິງພີ່ນ້ອງທຸກຄົນທີ່ເບິ່ງໃນ YouTube ຫຼືວ່າອອນລາຍກໍດີເນາະ. ພວກເຮົາຂອບໃຈພີ່ນ້ອງທີ່ຕິດຕາມ ແລະ ຖ້າເປັນໄປໄດ້ໄປກວ່ານັ້ນ ພີ່ນ້ອງທີ່ຮັກ ຖ້າວ່າພີ່ນ້ອງຫາກຈິ້ມໃສ່ບ່ອນໜຶ່ງວ່າແຊຕໍ່ໆກັນໄປນະ ເພື່ອໃຫ້ໝູ່ເພື່ອນຂອງພີ່ນ້ອງ ຫຼືວ່າໝູ່ຂອງຄູ່ຂອງພີ່ນ້ອງ ຫຼືວ່າຍາດຕິພີ່ນ້ອງຂອງພີ່ນ້ອງນັ້ນໄດ້ເຫັນ ໄດ້ຍິນ ໄດ້ຟັງພະຄຳຂອງພະເຈົ້າທີ່ເປັນພະວັດຈະນະຂອງພະເຈົ້າທີ່ຊ່ວຍໃຫ້ຊີວິດຂອງພວກເຮົາເກີດຜົນ ແລະ ປ່ຽນແປງໄປໃນທາງທີ່ດີນັ້ນ ໃຫ້ພີ່ນ້ອງໄດ້ແຊຕໍ່ໆກັນໄປ ເພື່ອວ່າທຸກຄົນຈະໄດ້ຮູ້ເຖິງເລື່ອງຂອງອົງພະຜູ້ເປັນເຈົ້າຂອງເຮົາ ຜູ້ປະທານຄວາມຮັກ ແລະ ໃຫ້ຊີວິດກັບພວກເຮົາເນາະ. ເອເມນ. ເຮົາຂອບຄຸນ ນັ້ນກໍຄືການທັກທາຍສະບາຍດີກັບພີ່ນ້ອງ ແລ້ວເຮົາກໍກ້າວເຂົ້າມາສູ່ພະວັດຈະນະຂອງພວກເຮົາໃນເຊົ້າວັນນີ້ເນາະ. ແລະ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະຄຳຂອງພະເຈົ້າ ກໍຂໍໃຫ້ພວກເຮົາໄດ້ອະທິຖານດັ່ງທີ່ພວກເຮົາໄດ້ເຄີຍເຮັດ. ເຮົາຈົດຈ່ອໃສ່ພະຄຳຂອງພະເຈົ້າ ເພາະວ່າພະຄຳຂອງພະເຈົ້າປະກອບດ້ວຍຊີວິດ. ເມື່ອເຮົາໄດ້ຍິນໄດ້ຟັງ ແລະ ເຮົາໃສ່ໃຈໃນພະວັດຈະນະຂອງພະເຈົ້າແລ້ວ ມັນຈະຊ່ວຍຊີວິດຂອງພວກເຮົາໃຫ້ປ່ຽນແປງໄປໃນທາງທີ່ດີເນາະ. ເອົາ ເຮົາຮ່ວມໃຈກັນອະທິຖານ. ສາທຸການແດ່ອົງພະບິດາເຈົ້າ ຜູ້ຊົງສະຖິດຢູ່ໃນຟ້າສະຫວັນ ຜູ້ເປັນເຈົ້າຂອງສັບທຸກສິ່ງຢູ່ໃນແຜ່ນດິນໂລກ ແລະ ແຜ່ນດິນສະຫວັນ. ພະບິດາເຈົ້າຂ້າ ໝູ່ຂ້ານ້ອຍຂອບພະເດດພະຄຸນພະອົງເຈົ້າ ສຳລັບວັນນີ້ທີ່ໄດ້ເອີ້ນເອົາໝູ່ຂ້ານ້ອຍໃຫ້ເຂົ້າມາຢືນຢູ່ຕໍ່ໜ້າພະພັກຂອງພະອົງເຈົ້າ ເພື່ອສັນລະເສີນຖວາຍພະກຽດແດ່ພະອົງ. ກໍຂໍໃຫ້ພະກຽດ ແລະ ສະຫງ່າລາສີຂອງພະອົງນັ້ນຈົ່ງມີຢູ່ສືບໄປ. ພະບິດາເຈົ້າຂ້າ ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງເຈົ້າ. ກ່ອນຈະໄດ້ຍິນໄດ້ຟັງນັ້ນ ໝູ່ຂ້ານ້ອຍໄດ້ອ້ອນວອນຕໍ່ພະອົງ ຂໍພະອົງຊົງໂປດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຕຶກຕອງເບິ່ງພະຄຳຂອງພະອົງ ແລະ ນຳມາປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ ເພື່ອເຮັດໃຫ້ຊີວິດຂອງໝູ່ຂ້ານ້ອຍນັ້ນປາກົດຜົນເປັນຈິງ ແລະ ເກີດຜົນຫຼາຍໆຕໍ່. ພະບິດາເຈົ້າຂ້າ ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງ ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນເວລານີ້ ແລະ ຂໍພະອົງຊົງໂປດປະທານສະຕິປັນຍາ, ຄວາມກ້າຫານ ແລະ ຈິດໃຈພັ່ງພ້ອມ ເພື່ອຂ້ານ້ອຍຈະໄດ້ອະທິບາຍຖ້ອຍພະຄຳຂອງພະອົງໃຫ້ພີ່ນ້ອງຂອງຂ້ານ້ອຍໄດ້ຍິນໄດ້ຟັງຢ່າງຊັດເຈນ ແລະ ເຂົ້າໃຈ ເພື່ອເພິ່ນຈະໄດ້ນຳໄປໃຊ້ໃນຊີວິດປະຈຳວັນ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ທູນຂໍພະອົງເຈົ້າ ດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ. ພະຄຳຂອງພວກເຮົາທີ່ຈະມາເຖິງໃນວັນນີ້ ຂ້ານ້ອຍໃສ່ຊື່ວ່າ ຮາກຖານຄວາມເຊື່ອໃນພະຄຳຂອງພະເຈົ້າເນາະ. ຮາກຖານຄວາມເຊື່ອໃນພະຄຳ ແລະ ແມ່ນເວົ້າເຖິງພະຄຳຂອງພະເຈົ້າ. ເຮົາຮູ້ກັນດີສຳລັບຄຣິສຕຽນຂອງພວກເຮົາເນາະ, ພື້ນຄວາມເຊື່ອອັນຫຼັກໆ ມັນເປັນພື້ນຖານໃນການເຊື່ອຟັງພະວັດຈະນະຂອງພະເຈົ້າເນາະ. ການທີ່ເຮົາຈະຕິດຕາມພະເຈົ້ານັ້ນ ເຮົາຈະຕ້ອງມີຄວາມເຊື່ອ ແລະ ໃນຄວາມເຊື່ອຂອງເຮົານັ້ນ ເມື່ອເຮົາໄດ້ອ່ານພະວັດຈະນະຂອງພະເຈົ້າ ເຮົາຈະໄດ້ຮັບການສຳຜັດເນາະ, ສຳຜັດຈາກພະຄຳນັ້ນເນາະ. ໃນມື້ນີ້ເຮົາຈະມາເບິ່ງຢູ່ໃນເລື່ອງຂອງໂຢຊວຍເນາະ, ເລື່ອງຂອງໂຢຊວຍ ໃນເລື່ອງຄວາມເຊື່ອຂອງໂຢຊວຍທີ່ເຊື່ອຟັງພະເຈົ້າເນາະ. ໂຢຊວຍແມ່ນໃຜ? ໂຢຊວຍແມ່ນຜູ້ທີ່ພະເຈົ້າໄດ້ເລືອກໄວ້ໃຫ້ສືບທອດໜ້າທີ່ຕໍ່ຈາກໂມເຊ ຜູ້ຮັບໃຊ້ຂອງພະເຈົ້າ, ຜູ້ເປັນວີລະຊົນແຫ່ງຊົນຊາດຂອງອິດສະຣາແອນ. ໄດ້ເປັນພະຍານເຖິງຄວາມຖ່ອມໃຈ ແລະ ຄວາມເຊື່ອຟັງອັນຍິ່ງໃຫຍ່. ນັ້ນແມ່ນໂມເຊໄດ້ເຮັດເນາະ. ເມື່ອພະເຈົ້າເອີ້ນເອົາລາວ ເມື່ອພະເຈົ້າເອີ້ນເອົາໂຢຊວຍນະ ໃຫ້ລາວກະຕຽມ ກຽມຕົວ ເພື່ອທີ່ຈະສືບທອດ ໃຫ້ລາວຈະຕ້ອງໄດ້ເຊື່ອຟັງພະວັດຈະນະຂອງພະເຈົ້າເນາະ ແບບດຽວກັນກັບ ໂອ້ sorry ທີ່ວ່າໂມເຊໄດ້ເຮັດເນາະ. ພີ່ນ້ອງ ສຳລັບພວກເຮົາໃນທີ່ນີ້ນະ ບາງຄົນເຮົາຍັງບໍ່ຮູ້ສຶກເຖິງການຮຽກເອີ້ນຂອງພະເຈົ້າ. ພວກເຮົາບໍ່ຮູ້ວ່າພະເຈົ້າເລືອກພວກເຮົາມາເຮັດຫຍັງ. ຜ່ານທາງຊີວິດຂອງພວກເຮົານັ້ນ ພະເຈົ້າຕ້ອງການເຮັດຫຍັງ. ແຕ່ລະຄົນທີ່ມາເປັນຄຣິສຕຽນ ເຂົ້າມາເປັນຄຣິສຕຽນ ພະເຈົ້າຮ້ອງມາດ້ວຍຈຸດປະສົງ ເຮົາກໍໄດ້ຍິນຢູ່ແລ້ວ ເມື່ອເຮົາຮຽນພະຄຳພີວ່າ ພະເຈົ້າໄດ້ເລືອກເອົາເຮົາຕາມພະປະສົງຂອງພະອົງ ຕາມທີ່ພະອົງໄດ້ຊົງຄາດໝາຍໄວ້ກ່ອນທີ່ພວກເຮົາຈະເກີດມາອີກ ວ່າພະເຈົ້າຕ້ອງການຢາກໃຫ້ເຮົາເປັນຄົນແບບໃດ. ເຮົາຂອບຄຸນພະເຈົ້າທີ່ເຮົາໂຊກດີ ທີ່ສິ່ງນີ້ບໍ່ຫຼຸດອອກໄປ. ພະເຈົ້າໄດ້ເລືອກເອົາເຮົາໃຫ້ເຂົ້າມາຢູ່ໃນ New Beginning Laotian Church. ເຮົາຂອບຄຸນພະເຈົ້າເນາະ. ໃຫ້ພີ່ນ້ອງເປີດພະຄຳພີຂອງພີ່ນ້ອງໄປຢູ່ທີ່ພະທຳໂຢຊວຍ ບົດທີ 1 ຂໍ້ທີ 1 ຫາຂໍ້ທີ 5 ກ່ອນ. ເມື່ອພີ່ນ້ອງໄດ້ເປີດມາແລ້ວ ຂ້ານ້ອຍຈະເປັນຄົນອ່ານໃຫ້ພີ່ນ້ອງໄດ້ຟັງພະຄຳທີ່ເພິ່ນເວົ້າຢູ່ໃນບົດນີ້ວ່າຈັ່ງໃດ. ໂຢຊວຍ 1:1 ຫາ 5. ຫຼັງຈາກໂມເຊຜູ້ຮັບໃຊ້ຂອງພະເຈົ້າຜູ້ເປັນເຈົ້າໄດ້ເສຍຊີວິດໄປແລ້ວ, ພະຜູ້ເປັນເຈົ້າສັ່ງແກ່ໂຢຊວຍ ລູກຂອງນູນ ທີ່ເປັນຜູ້ຊ່ອຍວຽກໂມເຊວ່າ, ໂມເຊຜູ້ຮັບໃຊ້ຂອງເຮົາໄດ້ເສຍຊີວິດໄປແລ້ວ. ສ່ວນເຈົ້າພ້ອມດ້ວຍຊາວອິດສະຣາແອນທຸກຄົນ ຈົ່ງຕຽມຕົວອອກໄປຂ້າມແມ່ນ້ຳຈໍແດນ ແລ້ວເຂົ້າໄປໃນແຜ່ນດິນທີ່ເຮົາຈະມອບໃຫ້ພວກເຈົ້າ ຕາມທີ່ເຮົາໄດ້ສັນຍາໄວ້ກັບໂມເຊວ່າ, ດິນທຸກບ່ອນທີ່ພວກເຈົ້າຈະຢຽບໄປນັ້ນແຫຼະ ເປັນບ່ອນທີ່ເຮົາມອບໃຫ້. ເຂດແດນຂອງເຈົ້າຈະຕັ້ງແຕ່ຖິ່ນກັນດານທາງທິດໃຕ້ ຈົນຮອດພູເລບານອນ ທາງທິດເໜືອ, ຕັ້ງແຕ່ແມ່ນ້ຳໃຫຍ່ເອີຟຣານ ທາງທິດຕາເວັນອອກ ທົ່ວທັງປະເທດຊາວຮິດຕີ ຈົນຮອດທະເລເມດິເຕີຣາເນ ທາງທິດຕາເວັນຕົກ ເຖິງທາງທິດຕາເວັນຕົກ ຂໍໂທດ. ໃນຊົ່ວຊີວິດຂອງເຈົ້າ ຈະບໍ່ມີໃຜສາມາດຕໍ່ສູ້ເຈົ້າໄດ້. ເຮົາຈະບໍ່ປະຖິ້ມເຈົ້າ, ເພາະວ່າເຮົາໄດ້ສະຖິດຢູ່ກັບໂມເຊຢ່າງໃດ, ເຮົາກໍຈະສະຖິດຢູ່ກັບເຈົ້າຢ່າງນັ້ນດ້ວຍ. ພີ່ນ້ອງທີ່ຮັກ, ເມື່ອເຮົາອ່ານພະຄຳພີ ເຮົາເຫັນການສົນທະນາຫຼາຍໆຢ່າງ ໃນຫຼາຍໆວັກຫຼາຍຕອນທີ່ເຮົາອ່ານ, ເຮົາເຄີຍຈິນຕະນາເບິ່ງຢູ່ບໍ່ວ່າພະເຈົ້າເວົ້າແນວໃດ? ແລະ ໃນເຫດນີ້ທີ່ເພິ່ນເວົ້າເລື່ອງກ່ຽວກັບໂມເຊນະ, ເຮົາເຄີຍຈິນຕະນາເບິ່ງເຫດການທີ່ມັນເກີດ, ເຫດການທີ່ບໍ່ໜ້າເຊື່ອໃນປະຫວັດຕິສາດກ່ຽວກັບການອົບພະຍົບຊາວຢິວອອກຈາກປະເທດເອຢິບນັ້ນບໍ່? ເຮົາເຄີຍບໍ່? ໂຢຊວຍໄດ້ເຫັນຜົນກະທົບຂອງໄພພິບັດ 10 ຢ່າງຕໍ່ກະສັດຟາໂຣ ແລະ ປະເທດເອຢິບ. ໂຢຊວຍໄດ້ເຫັນໂມເຊໄດ້ເຮັດໃຫ້ນ້ຳທະເລແດງແຍກອອກຈາກກັນ ແລະ ເຮັດໃຫ້ແຍກອອກຈາກກັນ ແລະ ໃຫ້ຊົນຊາດອິດສະຣາແອນໄດ້ຂ້າມທະເລໄປ. ແລ້ວເຮົາກໍເຫັນການຕໍ່ສູ້ ການໃຊ້ຊີວິດຂອງຊາວອິດສະຣາແອນໃນຖິ່ນແຫ້ງແລ້ງກັນດານ ເປັນເວລານານເຖິງ 40 ປີ. ໂຢຊວຍເຮັດຫຍັງໃນເວລານັ້ນ? ໃນເວລານັ້ນລາວເປັນຄົນໜຶ່ງທີ່ເຫັນການ ທີ່ຮັກ ທີ່ຢູ່ກັບໂມເຊ, ເຫັນການນຳຂອງໂມເຊ, ການນຳຂອງໂມເຊ ນຳອິດສະຣາແອນອົບພະຍົບອອກຈາກອີຢິບນັ້ນ. ເຫັນວ່າໂມເຊເຮັດຫຍັງໃນເວລານັ້ນ? ໂມເຊທຳໜ້າທີ່ເປັນເໝືອນກັບຜູ້ພະຍາກອນ, ເປັນຕົວແທນຂອງພະເຈົ້າ, ເວົ້າກັບຊົນຊາດອິດສະຣາເອນ, ເປັນຜູ້ນຳຂອງເຂົາ ແລະ ເປັນຜູ້ຕັດສິນ. ໃນພະຄຳພີໄດ້ບັນທຶກຕົວຢ່າງຫຼາຍຢ່າງທີ່ພະເຈົ້າເວົ້າກັບໂມເຊ ແລະ ໂຢຊວຍກໍເຫັນທຸກເລື່ອງທີ່ພະເຈົ້າເວົ້າກັບໂມເຊ. ພະເຈົ້າໄດ້ມອບກົດບັນຍັດໃຫ້ກັບໂມເຊ. ບໍ່ພຽງແຕ່ມອບໃຫ້ເທົ່ານັ້ນ, ພະເຈົ້າຍັງເນັ້ນໜັກໃຫ້ຊາວອິດສະຣາເອນເຊື່ອຟັງ ແລະ ປະຕິບັດຕາມພະຄຳຂອງພະອົງ. ໂຢຊວຍກໍເປັນພະຍານຢູ່ທີ່ນັ້ນ, ເປັນພະຍານເຖິງຄວາມສັດຊື່ຂອງພະເຈົ້າໃນຫຼາຍໆຄັ້ງລະຫວ່າງທີ່ໂຢຊວຍໄດ້ຕິດຕາມໂມເຊຢູ່ນັ້ນ. ເຮົາຮູ້ວ່າໂຢຊວຍນັ້ນຈະຕ້ອງໄດ້ຮຽນຮູ້ເຖິງຜົນສຳເລັດ ແລະ ເຖິງຄວາມຜິດພາດຂອງໂມເຊເນາະ. ເພາະຫຍັງ? ເພາະໃນຕອນສຸດທ້າຍເຮົາເຫັນວ່າບາງຄົນເຮົາອາດເຂົ້າໃຈຜິດ. ໂມເຊເປັນຜູ້ນຳທີ່ຍິ່ງໃຫຍ່ຂອງຊາວອິດສະຣາເອນ ທີ່ຈະນຳຊົນຊາດອິດສະຣາເອນເຂົ້າໄປໃນແຜ່ນດິນພັນທະສັນຍານັ້ນ. ແຕ່ວ່າໂມເຊໄດ້ຕາຍແລ້ວ, ຫຼາຍຄົນຄິດເບິ່ງ ຄິດວ່ານັ້ນຄືຄວາມລົ້ມເຫຼວໃນການນຳຊົນຊາດອິດສະຣາເອນເຂົ້າໄປໃນແຜ່ນດິນພັນທະສັນຍາ. ແຕ່ວ່າໃນການບັນທຶກຂອງພະຄຳພີນັ້ນໄດ້ເວົ້າກົງກັນຂ້າມຈາກນັ້ນໄປ. ບໍ່ແມ່ນຍ້ອນພະເຈົ້າບໍ່ຍອມໃຫ້ໂມເຊເຂົ້າໄປໃນແຜ່ນດິນພັນທະສັນຍາ ຍ້ອນຫຍັງ? ຍ້ອນໂມເຊຜິດພາດໃນການເຊື່ອຟັງພະເຈົ້າ. ໂມເຊທຳດີທຸກຢ່າງ, ແຕ່ໂມເຊເກີດພາດ, ເກີດຜິດພາດ. ໂຕນີ້ ເມື່ອພະເຈົ້າເອີ້ນໂຢຊວຍ, ພະເຈົ້າຢາກໃຫ້ໂຢຊວຍຕິດຕາມເບິ່ງຢ່າງລາຍລະອຽດໃນການທີ່ໂມເຊໄດ້ກະທຳທຸກຢ່າງ ເພື່ອວ່າຈະເປັນຜົນສຳເລັດອັນດີໃຫ້ກັບລາວ. ໂມເຊໄດ້ນຳຊາວອິດສະຣາເອນເດີນເຂົ້າໃກ້ເຂດແດນພັນທະສັນຍາຂອງພະເຈົ້າ ດ້ວຍການເຊື່ອຟັງຂອງໂມເຊ, ແຕ່ໂມເຊບໍ່ໄດ້ເຂົ້າໄປ. ແຕ່ໃນເວລານີ້, ເວລາໃນພະຄຳທີ່ເຮົາອ່ານເມື່ອກີ້ນີ້ ເປັນເວລາຂອງໂຢຊວຍ. ໂຢຊວຍຈະເຮັດຕໍ່. ພະຄຳຂອງພະເຈົ້າ, ພະຄຳຂອງພະເຈົ້າ, ພະສັນຍາຂອງພະເຈົ້າທີ່ຈະເຂົ້າໄປໃນແຜ່ນດິນແຫ່ງພັນທະສັນຍາຂອງພະເຈົ້ານັ້ນ ແມ່ນຂຶ້ນຢູ່ກັບພະເຈົ້າ, ບໍ່ແມ່ນຂຶ້ນຢູ່ກັບຄວາມເຂັ້ມແຂງ, ຄວາມສະຫຼາດ ຫຼື ຄວາມເຂັ້ມແຂງຂອງຜູ້ນຳ ຫຼືວ່າຄວາມອ່ອນແອຂອງຜູ້ນຳ. ມັນບໍ່ໄດ້ໝາຍວ່ານັ້ນ, ມັນຂຶ້ນຢູ່ກັບພະເຈົ້າ. ໃນເວລານີ້ ພະເຈົ້າໄດ້ເອີ້ນໂຢຊວຍ, ກ່າວກັບໂຢຊວຍ. ເວົ້າແບບດຽວກັນກັບທີ່ເວົ້າກັບໂມເຊ. ແລ້ວໃນເວລານີ້ ໂຢຊວຍໄດ້ກາຍເປັນຜູ້ນຳຄົນໃໝ່ຂອງຊົນຊາດອິດສະຣາເອນ, ເປັນໜຶ່ງໃນການຫັນປ່ຽນທິດທາງການນຳທີ່ຍິ່ງໃຫຍ່ທີ່ສຸດໃນພະຄຳພີ. ຄຳເວົ້າທຳອິດຂອງພະເຈົ້າທີ່ເວົ້າຕໍ່ໂຢຊວຍ ແມ່ນເຮົາເຫັນໄດ້ຈະແຈ້ງໃນພະຄຳພີທີ່ເຮົາອ່ານມາຫວ່າງກີ້ນີ້. ໂມເຊຜູ້ຮັບໃຊ້ຂອງເຮົາກໍເສຍຊີວິດໄປແລ້ວ. ສ່ວນເຈົ້າພ້ອມດ້ວຍຊາວອິດສະຣາເອນທຸກຄົນຈົ່ງຕຽມຕົວອອກໄປຂ້າມແມ່ນ້ຳຈໍແດນ ແລ້ວເຂົ້າໄປໃນແຜ່ນດິນທີ່ເຮົາຈະມອບໃຫ້ເຈົ້າ. ພະເຈົ້າໄດ້ສັ່ງໃຫ້ກັບໂຢຊວຍໄດ້ກະກຽມໃຫ້ພົນຂອງພະເຈົ້ານັ້ນ ເພື່ອກ້າວອອກໄປຂ້າງໜ້າ ຂ້າມແມ່ນ້ຳຈໍແດນ ຫຼັງຈາກການເດີນທາງເປັນໄລຍະ 40 ປີ. ພີ່ນ້ອງ, ເຮົາເບິ່ງບ່ອນນີ້, ເຮົາເບິ່ງການສົມທຽບທີ່ ຊົນຊາດອິດສະຣາເອນເຂົ້າໄປສູ່ແຜ່ນດິນພັນທະສັນຍາຂອງພະເຈົ້າ. ເຂົາກຳລັງຈະເຂົ້າໄປ, ມັນເຖິງເວລາທີ່ຊົນຊາດນີ້ຈະເຂົ້າໄປຮັບພະພອນ ຊຶ່ງເປັນອັນນ່າ ຂອງປະທານແຫ່ງພັນທະສັນຍາຂອງພະເຈົ້າໃຫ້ກັບພວກເຂົາ. ໃນຄວາມຮູ້ສຶກຂອງຂ້າພະເຈົ້າ, ຂ້າພະເຈົ້າຮູ້ສຶກວ່າໂຢຊວຍຕ້ອງຮູ້ສຶກວ່າຕົວເອງຕ້ອງມີກຳລັງ, ຕ້ອງໄດ້ຮັບກຳລັງໃຈເມື່ອລາວໄດ້ຍິນຄຳສັນຍາທີ່ພະເຈົ້າເວົ້າກັບລາວ. ກ່ອນທີ່ພະເຈົ້າ ກ່ອນທີ່ລາວຈະໄດ້ຮັບ ຖືກມອບໝາຍພາລະທີ່ໜັກເຂົ້າມາໃນໃສ່ບ່າຂອງລາວ. ຄຳສັນຍາຂອງພະເຈົ້າກັບໂຢຊວຍ, ເຮົາສະຫຼຸບໄດ້ສາມຢ່າງ, ສາມຢ່າງທີ່ເພິ່ນເວົ້າ. ຢ່າງທີໜຶ່ງ, ພະເຈົ້າເວົ້າບອກກັບໂຢຊວຍວ່າ ເຮົາຈະໃຫ້ເຈົ້າມີໄຊຊະນະໃນການເດີນໄປຂອງເຈົ້າ. ຄືການເຂົ້າໄປໃນແຜ່ນດິນພັນທະສັນຍານັ້ນ, ລາວຈະໄດ້ໄຊຊະນະ ແລະ ໄຊຊະນະຂອງເຈົ້ານັ້ນ ເຈົ້າຈະມີຂອບເຂດ, ມີຂີດຈຳກັດຢູ່ໃນຫັ້ນ, ເຈົ້າຈະບໍ່ລ່ວງເກີນໄປກວ່ານັ້ນ. ແລະ ອັນທີສາມ, ເຮົາຈະຢູ່ກັບເຈົ້າ ແລະ ເຮົາຈະບໍ່ປະຖິ້ມເຈົ້າ. ການເດີນທາງຂອງອິດສະຣາເອນເພື່ອກ້າວໄປສູ່ຈຸດໝາຍທີ່ໄດ້ສັນຍາໄວ້ທຸກຂັ້ນ ແມ່ນເປັນໄລຍະທົດສະວັດ ສີ່ທົດສະວັດໃນການເດີນທາງໃນຖິ່ນແຫ້ງແລ້ງກັນດານ. ເຮົາຄິດວ່າພວກເຂົາຄົງຈະອິດເມື່ອຍໃນການເດີນທາງ, ແຕ່ມັນບໍ່ສິ້ນສຸດ. ພະເຈົ້າຍັງສັ່ງໃຫ້ໂຢຊວຍ ສັ່ງກັບປະຊາຊົນເຫຼົ່ານີ້ເດີນຕໍ່ໄປ ເຂົ້າໄປ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າຂັ້ນຕອນ ທຸກໆຂັ້ນຕອນ ທຸກບາດກ້າວຂອງເຂົາທີ່ກ້າວອອກໄປຂ້າງໜ້າ ນັ້ນຄືຂອງຂວັນ. ເຊັ່ນດຽວກັນກັບພວກເຮົາທີ່ເປັນຄຣິສຕຽນທີ່ເຊື່ອວາງໃຈໃນອົງພະເຢຊູຄຣິດ, ພະເຢຊູຄຣິດບໍ່ໄດ້ເຄີຍບອກໃຫ້ເຮົານັ່ງຢູ່ລ້າໆ ເພື່ອຈະຮັບພະພອນຈາກພະເຈົ້າ. ພະອົງໄດ້ບອກໃຫ້ພວກເຮົາເຮັດພັນທະກິດຂອງພະອົງ. ພວກທ່ານຈົ່ງອອກໄປປະກາດ. ເຫັນບໍ່? ເມື່ອປະກາດແລ້ວເປັນຫຍັງ? ເພິ່ນຈຶ່ງບອກວ່າ ທຸກໆກ້າວທີ່ຍ່າງອອກໄປນັ້ນ ມັນເປັນຂອງຂວັນ, ເປັນພະພອນຂອງພະເຈົ້າ. ທຸກບາດກ້າວເປັນຄຳສັນຍາຂອງພະເຈົ້າທີ່ຈະຕ້ອງຮັກສາໄວ້. ຄືເຮົາຈະຕ້ອງຮັກສາຄຳໝັ້ນສັນຍາກັບພະເຈົ້າວ່າ ເຮົາຈະທຳໜ້າທີ່ທີ່ພະເຈົ້າມອບໝາຍໃຫ້. ເຮົາຈະເຮັດສິ່ງເຫຼົ່ານີ້. ເຫັນບໍ່? ແລ້ວທຸກໆບາດກ້າວທີ່ເຮົາຍ່າງນັ້ນ ມັນເປັນຫຍັງ? ມັນເປັນໄຊຊະນະເໜືອສັດຕູຂອງເຮົາ. ໄຊຊະນະທີ່ພະຍາມານພະຍາຍາມທີ່ຈະເຮັດໃຫ້ໄຊຊະນະອັນນີ້ຫຼຸດອອກໄປຈາກມືຂອງບັນດາໄພ່ພົນຂອງພະເຈົ້າ ຂອງຄຣິສຕຽນ. ເຫັນບໍ່? ການທີ່ເຮົາບໍ່ເຮັດນະ ບໍ່ເຮັດຫຍັງນະ ເຮົາຈະບໍ່ໄດ້ສິ່ງເຫຼົ່ານີ້. ແລ້ວມານມັນດີໃຈທີ່ເຮົາບໍ່ເຮັດ. ເພາະຫຍັງ? ມັນຢາກໃຫ້ສິ່ງເຫຼົ່ານີ້ຫຼຸດອອກໄປຈາກເຮົາ. ໂອ້ຍ ເປັນຄຣິສຕຽນ ຢ່າເປັນກະຕືລືລົ້ນທີ່ຈະເຮັດຫຼາຍເຖາະ. ຄົນອື່ນມີ ເຖົ້າແກ່ມີຫຼາຍຄົນ. ເຈົ້າຊິອ່ານພະຄຳພີ ອ່ານພໍເຂົ້າໃຈໜ້ອຍໆໜຶ່ງກໍແລ້ວ, ບໍ່ຕ້ອງໃສ່ໃຈຫຼາຍປານນັ້ນດອກ. ມັນຈະບອກເຮົາຢ່າງນີ້. ສະນັ້ນເຮົາຊິເຫັນຄຣິສຕຽນຂອງພວກເຮົາ 50 ປີ ຈາກວັນເລີ່ມຕົ້ນ ຍັງນັ່ງຢູ່ໝ່ອງເກົ່າ. ຈະໃຫ້ອະທິຖານກັບຄົນເຈັບຄົນປ່ວຍ ກໍເອົາຄືກັບລົດຂຶ້ນ ຍູ້ລໍ້ນ້ຳຂຶ້ນນາ ຂຶ້ນຄ້ອຍນີ້ ເຮັດອຶກໆອັກໆ ຫົນໜ້າຫົນຫຼັງຢູ່. ມັນຈະເປັນຈັ່ງຊັ້ນ ເຫັນບໍ່? ພີ່ນ້ອງ, ທຸກບາດກ້າວເປັນຂອງຂວັນ, ທຸກບາດກ້າວເປັນຄຳສັນຍາທີ່ເຮົາຈະຕ້ອງຮັກສາໄວ້ ແລະ ທຸກບາດກ້າວເປັນໄຊຊະນະໃນພະເຈົ້າ. ໄຊຊະນະຂອງຊົນຊາດອິດສະຣາເອນ, ເຂົາຍັງຈະຕ້ອງພົບກັບຄວາມຍາກລຳບາກທີ່ຈະເກີດຂຶ້ນ, ຄວາມສົງໄສ ແລະ ຄວາມຢ້ານກົວຂອງເຂົາ. ແຕ່ວ່າປະສົບການຂອງໄຊຊະນະຂອງພວກເຂົາ, ຂອງອັນພະເຈົ້າ, ບໍ່ພຽງແຕ່ພະເຈົ້າຈະສ້າງຊົນຊາດນັ້ນໃຫ້ເປັນຊົນຊາດໃຫຍ່ໃນແຜ່ນດິນໃໝ່ເທົ່ານັ້ນ, ແຕ່ພະເຈົ້າຍັງຕ້ອງການທີ່ຈະພັດທະນາຄວາມເຊື່ອຂອງຜູ້ນຳ ແລະ ຊົນຊາດອິດສະຣາແອນ ຄືດຽວກັນກັບຄຣິສຕະຈັກຂອງພວກເຮົາ. ທຸກວັນພະເຈົ້າໃຫ້ຜູ້ນຳຂອງຄຣິສຕະຈັກຄົ້ນຄວ້າສຶກສາພະວະຈະນະຂອງພະເຈົ້າ. ເພື່ອຫຍັງ? ເພື່ອນຳມາ ເພື່ອຈະແບ່ງປັນໃຫ້ກັບພີ່ນ້ອງ, ເພື່ອຈະຍູ້ໜູນໃຈພີ່ນ້ອງ, ເພື່ອຈະຊຸກຍູ້ພີ່ນ້ອງ ໃຫ້ພີ່ນ້ອງຈະເລີນເຕີບໂຕຂຶ້ນ. ບໍ່ພຽງແຕ່ຢາກໃຫ້ພີ່ນ້ອງເປັນຄຣິສຕຽນເທົ່ານັ້ນ, ແຕ່ຢາກພັດທະນາໃຫ້ພີ່ນ້ອງທີ່ເປັນຄຣິສຕຽນທີ່ມີຄຸນນະພາບ ແລະ ຮັບໃຊ້ຄຣິສຕະຈັກ ຫຼື ຮັບໃຊ້ພະເຈົ້າ, ນຳພາພີ່ນ້ອງເຂົ້າມາພົບກັບອົງພະເຢຊູຄຣິດ. ເຫັນບໍ່? ພະເຈົ້າຕ້ອງການທີ່ຢາກຈະເຮັດດັ່ງນັ້ນ, ທີ່ດັ່ງເຮົາເຫັນຢູ່ໃນນີ້. ພະເຈົ້າໃຫ້ໂຢຊວຍເຮັດຫຍັງ? ພະເຈົ້າໃຫ້ໂຢຊວຍເປັນຜູ້ທີ່ຮັບໜ້າທີ່ນຳພາແບ່ງປັນເຂດແດນ. ຂອບເຂດນີ້ ຂອບທີ່ເອີ້ນວ່າເຂດແດນນັ້ນ, ເລື່ອງນີ້ ຄຳວ່າຂອບເຂດນີ້ ມັນເຕືອນພວກເຮົາໃຫ້ຮູ້ກ່ຽວກັບຂະໜາດ ແລະ ສ່ວນແບ່ງຂອງປະທານຂອງພະເຈົ້າຕໍ່ຊົນຊາດອິດສະຣາແອນ ແລະ ຕໍ່ຊີວິດຂອງພວກເຮົາ. ພວກເຂົາຍັງໄດ້ໃຫ້ໂຢຊວຍ ເຫັນບໍ່? ພວກທີ່ຕິດຕາມໂຢຊວຍໄປນັ້ນ ບອກໃຫ້ກັບໂຢຊວຍວ່າ ຈັດເຂົາໃຫ້ເຂົາເປັນກຸ່ມເປັນກຸ່ມ ຂະໜາດ ແລະ ໃຫ້ຂໍ້ມູນກັບພາລະກິດທີ່ເຂົາຈະຕ້ອງເຮັດ. ດັ່ງກັບທີ່ຄຣິສຕະຈັກຂອງພວກເຮົານຳພະຄຳຂອງພະເຈົ້າຂຶ້ນມາວ່າ ໂອ້ ພະເຈົ້າຕ້ອງການ, ພະເຈົ້າຢາກໃຫ້ເຮົາເປັນຢ່າງນີ້, ຢາກໃຫ້ເຮົາເຮັດຈັ່ງຊີ້ ໃນຈຸດນີ້ນີ້ ເຫັນບໍ່? ດັ່ງນັ້ນ ແລະ ໃຫ້ລາວປະກາດໃນການທີ່ຈະຍຶດເອົາແຜ່ນດິນ. ໂຢຊວຍໄດ້ຮັບຄຳແນະນຳຈາກພະເຈົ້າທີ່ຈະຍຶດເອົາດິນແດນນີ້ ແລະ ພະເຈົ້າບໍ່ຢາກໃຫ້ໂຢຊວຍໄດ້ເຮັດໜ້ອຍໄປ ຫຼືວ່າເຮັດຫຼາຍໄປກວ່ານັ້ນ. ເຮົາເຫັນໃນຂໍ້ທີ 5 ໄດ້ບອກເວົ້າໃນນີ້, ໃນຊົ່ວຊີວິດຂອງເຈົ້າຈະບໍ່ມີໃຜສາມາດຕໍ່ສູ້ເຈົ້າໄດ້. ເຮົາຈະບໍ່ປະຖິ້ມເຈົ້າ, ເພາະວ່າເຮົາໄດ້ສະຖິດຢູ່ກັບໂມເຊຢ່າງໃດ, ເຮົາກໍຈະສະຖິດຢູ່ກັບເຈົ້າຢ່າງນັ້ນ. ໝາຍຄວາມວ່າ ໂຢຊວຍເຫັນການກະທຳຂອງພະເຈົ້າທີ່ເຮັດກັບອັນນັ້ນ ໂມເຊ. ພີ່ນ້ອງທີ່ຮັກ, ຂໍ້ຄວາມທີ່ຂຽນລົງໄວ້ເມື່ອກີ້ນີ້ ທີ່ເພິ່ນເຮົາອ່ານຜ່ານມາເມື່ອກີ້ນີ້ ທີ່ພະເຈົ້າເວົ້າກັບໂຢຊວຍນັ້ນ ຍັງໃຊ້ໄດ້ ແລະ ເວົ້າກັບພວກເຮົາທຸກຄົນທີ່ເປັນຜູ້ນຳຄຣິສຕະຈັກໃນທຸກວັນນີ້. ພະເຈົ້າຍັງນຳພາ ແລະ ປົກປ້ອງໄພ່ພົນຂອງພະອົງ ແລະ ຄຳສັນຍາຂອງພະເຈົ້ານັ້ນຍັງຢູ່ຄຽງຂ້າງພວກເຮົາ. ບໍ່ພຽງແຕ່ຈະປອບໂຍນພວກເຮົາເທົ່ານັ້ນ ເມື່ອເວລາທີ່ພວກເຮົາໄດ້ຮັບຄວາມກົດດັນ ຫຼືວ່າຄວາມເຈັບປວດໃນຖານະການເປັນຜູ້ນຳຂອງພວກເຮົາ, ແຕ່ສິ່ງໃດ? ພະເຈົ້າບອກວ່າ ການຊົງສະຖິດຢູ່ຂອງພະເຈົ້ານັ້ນ ແມ່ນມີພຽງພໍສຳລັບພວກເຮົາທຸກຄົນ ທີ່ເຮັດໃຫ້ເຮົາບໍ່ຕ້ອງຢ້ານກົວ. ພະເຈົ້າຊົງສະຖິດຢູ່, ພະເຈົ້າຢູ່ກັບພວກເຮົາ. ມັນບໍ່ເປັນພຽງແຕ່ຄຳສັນຍາທີ່ເຮົາອ່ານ. ເມື່ອເຮົາອ່ານເຫັນການສົນທະນາລະຫວ່າງພະເຈົ້າກັບບັນດາ ເຮົາບໍ່ເຄີຍພິຈາລະນາເບິ່ງວ່າພະເຈົ້າເວົ້າກັບເຮົາເນາະ ວ່າຄຳເວົ້ານັ້ນເວົ້າກັບເຮົາ. ໃຫ້ພີ່ນ້ອງສືບຕໍ່ຢູ່ໃນໂຢຊວຍບົດທີ 1 ຂໍ້ທີ 6 ຫາທີ 9 ເຮົາຈະມາອ່ານຢູ່ບ່ອນນີ້ຕໍ່. ໂຢຊວຍ 1:6 ຫາ 9 ໄດ້ເວົ້າດັ່ງນີ້, ສະນັ້ນ ເຈົ້າຈົ່ງມີໃຈເຂັ້ມແຂງ ແລະ ກ້າຫານ, ເພາະວ່າເຈົ້າຈະເປັນຜູ້ນຳພາຊົນຊາດເຫຼົ່ານີ້ເຂົ້າໄປຮັບເອົາແຜ່ນດິນພັນທະສັນຍາ ວ່າຈະມອບໃຫ້ກັບປູ່ຍ່າຕາຍາຍຂອງພວກເຈົ້າ. ພີ່ນ້ອງ, ໃນຖານະເຮົາເປັນຜູ້ນຳ, ເຮົາຈະຕ້ອງເຂັ້ມແຂງ, ເຫັນບໍ່? ເພາະແມ່ນຫຍັງ? ເຮົາເປັນຜູ້ນຳຝ່າຍຈິດວິນຍານຂອງພີ່ນ້ອງ. ເຮົາຈະເປັນຜູ້ນຳພາພີ່ນ້ອງເຂົ້າໄປເອົາພະພອນ. ເຮົາຈະຕ້ອງເຂັ້ມແຂງ. ໃນຂໍ້ 7 ເວົ້າວ່າ ເຈົ້າຈົ່ງມີໃຈກ້າ ແລະ ກ້າຫານແທ້, ຈົ່ງເຮັດຕາມພະທຳທັງໝົດຂອງເຮົາ ເຊິ່ງໂມເຊຜູ້ຮັບໃຊ້ຂອງເຮົາໄດ້ສັ່ງເຈົ້າໄວ້. ຢ່າປະຖິ້ມຈັກຂໍ້ເລີຍ, ເພື່ອຈະໄດ້ຮັບຜົນສຳເລັດໃນທຸກໆບ່ອນທີ່ເຈົ້າໄປ. ເຈົ້າຢ່າລືມພະທຳຂອງເຮົາຈັກເທື່ອ. ເຈົ້າຕ້ອງຮຽນຮູ້ຈາກປຶ້ມພະທຳນັ້ນທຸກມື້ທຸກຄືນ ແລະ ຈົ່ງຕັ້ງໃຈປະຕິບັດຕາມຖ້ອຍຄຳທີ່ຂຽນໄວ້ນັ້ນແລ້ວ, ເຈົ້າຈະໄດ້ຮັບຜົນສຳເລັດໃນທຸກວິທີທາງ, ພ້ອມທັງມີຄວາມຈະເລີນກ້າວໜ້າຂຶ້ນດ້ວຍ. ພະວັດຈະນະຂອງພະເຈົ້າ, ພະຄຳຂອງພະເຈົ້າ ເປັນພະຄຳທີ່ປະກອບດ້ວຍຊີວິດ ທີ່ຈະຊ່ວຍໃຫ້ພວກເຮົາວິວັດທະນາການຄວາມເຊື່ອຂອງພວກເຮົາໃຫ້ເຂັ້ມແຂງ ແລະ ໄດ້ຮັບພະພອນຈາກພະເຈົ້າ. ສະນັ້ນ ເຮົາເຫັນພະເຈົ້າແນະນຳໂຢຊວຍໃຫ້ເອົາໃຈໃສ່ໃນສິ່ງເຫຼົ່ານີ້, ໃຫ້ເອົາໃຈໃສ່ໃນສິ່ງເຫຼົ່ານີ້. ແລະ ຂໍ້ 9 ໄດ້ວ່າ ຈົ່ງຈົດຈຳເອົາຖ້ອຍຄຳທີ່ເຮົາສັ່ງແກ່ເຈົ້າໄວ້, ໃຫ້ມີໃຈເຂັ້ມແຂງ ແລະ ກ້າຫານ, ຢ່າຢ້ານ ຫຼື ຕົກໃຈ, ເພາະເຮົາຜູ້ເປັນເຈົ້າ, ພະຜູ້ເປັນເຈົ້າຂອງເຈົ້າກໍສະຖິດຢູ່ກັບເຈົ້າໃນທຸກຫົນທຸກແຫ່ງທີ່ເຈົ້າໄປເຖິງ. ພະເຈົ້າຢູ່ກັບພວກເຮົາໃນທຸກແຫ່ງທີ່ເຮົາໄປ. ພີ່ນ້ອງທີ່ຮັກ, ຂ້ານ້ອຍຢາກຖາມ, ເມື່ອພວກເຮົາອ່ານພະຄຳພີ, ເຮົາເຄີຍສົນໃຈໃນອັນນັ້ນນະ ຄຳເວົ້າຂອງພະເຈົ້າ, ເມື່ອເຮົາເຫັນຄືຄຳເວົ້າ ຄືການສົນທະນາກັນ ບາງທີ ຄືເຮົາອ່ານບາງທີນີ້ ພະເຈົ້າເວົ້າກັບໂມເຊ ເວົ້າກັບໂຢຊວຍນະ ເຖິງເວົ້າກັບໂຢຊວຍນະ ພວກເຮົາເຄີຍສົນໃຈຢູ່ບໍ່? ພວກເຮົາເຄີຍສົນໃຈຢູ່ບໍ່? ສ່ວນຫຼາຍເມື່ອເຮົາອ່ານພະຄຳພີແລ້ວ ເຮົາມັກຈະຂາດຄວາມສົນໃຈກັບພະຄຳຂອງພະເຈົ້າ ທີ່ເບິ່ງພະເຈົ້າເວົ້າກັບໄພ່ພົນຂອງພະອົງນະ. ເຮົາບໍ່ເຄີຍມີການຈິນຕະນາການເບິ່ງວ່າ ການໄດ້ຍິນສຽງຂອງພະເຈົ້າ ແທນທີ່ເຮົາຈະໄດ້ຍິນສຽງມະນຸດທີ່ເຮົາຄຸ້ນເຄີຍເປັນປະຈຳຢູ່. ເຊັ່ນດຽວກັບໃນເວລານີ້ແຫຼະ ພີ່ນ້ອງທີ່ຮັກ, ຖ້າເຮົາຟັງຄຳເທດສະໜາຈາກຂ້າໃຊ້ຂອງພະເຈົ້າ ແລະ ເຮົາກຳລັງຫຼັບຕາ ແລະ ຈິນຕະນາການເບິ່ງວ່າ ເຮົາໄດ້ຍິນໄດ້ຟັງຄຳເວົ້າຂອງພະເຈົ້າທີ່ກຳລັງເວົ້າກັບເຮົາ, ແຕ່ບໍ່ແມ່ນສຽງຂອງມະນຸດທີ່ເຮົາໄດ້ຍິນຢູ່ເວລານີ້, ມັນຈະມີຫຍັງເກີດຂຶ້ນ? ເຊັ່ນດຽວກັນກັບຂະນະທີ່ເຮົາອ່ານພະຄຳພີແລ້ວ ເຮົາເຫັນພະເຈົ້າເວົ້າກັບໂຢຊວຍ ທີ່ເປັນຜູ້ຮັບໃຊ້ຄົນໃໝ່ຂອງພະອົງ ບອກວ່າໃຫ້ມີຄວາມເຂັ້ມແຂງ ແລະ ກ້າຫານເຖີດ. ບໍ່ໜ້ອຍກວ່າສາມເທື່ອທີ່ເຮົາອ່ານເຫັນໃນຫັ້ນ. ແລ້ວເຮົາກໍລອງຄິດເບິ່ງວ່າ ພະເຈົ້າກຳລັງເວົ້າອັນໃດ? ເຫັນບໍ່? ເມື່ອພະເຈົ້າບອກກັບໂຢຊວຍໃຫ້ເຂັ້ມແຂງ ເຂັ້ມແຂງ, ເທື່ອທີໜຶ່ງ ພະເຈົ້າບອກໃຫ້ໂຢຊວຍເຂັ້ມແຂງ ແລະ ກ້າຫານ ເພາະໂຢຊວຍຈະເປັນຜູ້ນຳ ແລະ ຈະເປັນຜູ້ທີ່ກຳນົດເຂດແດນຕ່າງໆ ໃຫ້ກັບອັນນັ້ນ ບັນດາເຜົ່າຕ່າງໆ ຕາມຄຳສັນຍາຂອງພະເຈົ້າໃນພະຄຳພີ. ໝາຍຄວາມວ່າ ພະເຈົ້າຈະໃຫ້ໂຢຊວຍມີໄຊຊະນະ. ເຮົາເຫັນໃນທີ່ຜ່ານມາ ກ່ອນທີ່ເຂົາຈະເຂົ້າໄປໃນແຜ່ນດິນພັນທະສັນຍານັ້ນ ບໍ່ແມ່ນຢູ່ໆເຂົາເຂົ້າໄປໂລດ. ເຮົາເຫັນໂມເຊເຮັດຫຍັງ? ໂມເຊສົ່ງ 12 ຄົນເຂົ້າໄປ ເພື່ອສຳຫຼວດກວດເບິ່ງ ແລະ ເພື່ອເຂົາຈະເຫັນຢູ່ວ່າມີສິ່ງໃດແດ່ຢູ່ໃນຫັ້ນ. ບາງທີເຂົາຈະຕ້ອງໄດ້ຕໍ່ສູ້ກັບອັນນັ້ນ ເຫັນບໍ່? ແລະ ສິ່ງທີ່ພະເຈົ້າກຳລັງມອບໃຫ້ນັ້ນ ແຜ່ນດິນພັນທະສັນຍານັ້ນ ມັນເປັນຫຍັງ? ມັນເປັນສົມບັດຂອງເຂົາ ຈະເປັນສິ່ງນັ້ນ. ການທີ່ຈະເຂົ້າໄປເອົາຊະນະໃນແຜ່ນດິນນັ້ນ ຕາມພັນທະສັນຍານັ້ນ ໂຢຊວຍຈະຕ້ອງເຮັດຫຍັງ? ໂຢຊວຍຈະຕ້ອງມີກຳລັງໃຈພຽງພໍ, ລາວຈະຕ້ອງເຂັ້ມແຂງໃນໂຕລາວ ແລະ ກ້າຫານ. ເພື່ອຫຍັງ? ເພື່ອຈະນຳ 12 ເຜົ່າເຂົ້າໄປສູ່ໃນແຜ່ນດິນ ຫຼືວ່າຕໍ່ສູ້ກັບສັດຕູໃນເວລານັ້ນ. ແລະ ຄວາມກ້າຫານນັ້ນຄືຫຍັງ? ຄືລາວກ້າຫານທີ່ຈະເຊື່ອຟັງພະເຈົ້າ ແລະ ເຂັ້ມແຂງໃນການທີ່ຈະເຊື່ອຟັງພະເຈົ້າ, ເຮັດຕາມຄຳບອກຂອງພະເຈົ້າ. ບໍ່ແມ່ນຈະນຳພາເຂົາເຂົ້າໄປເຮັດຕາມໃຈທີ່ອັນນັ້ນປະຊາຊົນຢາກເຮັດໃນເວລານັ້ນ. ພະເຈົ້າຮູ້ວ່າບາງຄັ້ງເຮົາຈະຕ້ອງຕໍ່ສູ້ ແລະ ມີການສູ້ຮົບໂດຍທີ່ບໍ່ຈຳເປັນ. ໂຢຊວຍ ເຖິງວ່າໂຢຊວຍຈະເປັນຜູ້ນຳທີ່ມີຄວາມຊຳນານ, ແຕ່ພະເຈົ້າຮູ້ວ່າໂຢຊວຍຕ້ອງການຫຼາຍກວ່າຄວາມເຊື່ອໝັ້ນຕົນເອງ ວ່າລາວເຂັ້ມແຂງ. ສະນັ້ນພະເຈົ້າບອກໃຫ້ລາວເຂັ້ມແຂງໃນພະວັດຈະນະຂອງພະເຈົ້າ ເພື່ອພະເຈົ້າຈະໄດ້ຊ່ວຍລາວ. ເມື່ອພະເຈົ້າສົນທະນາກັບໂຢຊວຍ, ເຮົາເຫັນໂຢຊວຍໄປປຶກສາຫາລືກັບບັນດາຄົນອື່ນບໍ່? ເຮົາບໍ່ເຫັນແມ່ນບໍ່? ໂຢຊວຍບໍ່ໄດ້ໄປປຶກສາຫາລືເຖິງຍຸດທະວິທີຊິເຂົ້າໄປ ຫຼືວ່າຍຸດທະສາດຂອງການລົບກັບຄົນອື່ນ. ໂຢຊວຍບໍ່ໄດ້ເຮັດ, ແຕ່ໂຢຊວຍນຳຄຳສັ່ງຂອງພະເຈົ້າບອກໃຫ້ໄປກະກຽມ. ລາວເຂົ້າມາ, ລາວກໍບອກໃຫ້ພວກຫົວໜ້າປະຊາຊົນນັ້ນໄປກະຕຽມໄພ່ພົນຂອງເຂົາເຈົ້າ ໃຫ້ເຂົາພຽງພໍ ເພື່ອເຂົາຈະເດີນທາງ, ແມ່ນບໍ່? ແລະ ຄຳຕັກເຕືອນຄັ້ງທີສອງຂອງພະເຈົ້າບອກໂຢຊວຍໃຫ້ເຂັ້ມແຂງ ແລະ ກ້າຫານ ແມ່ນກ່ຽວກັບການເຊື່ອຟັງພະເຈົ້າຂອງໂຢຊວຍ. ໂຢຊວຍຈະຕ້ອງເອົາໃຈໃສ່ໃນເລື່ອງນີ້. ໃນຂໍ້ 7 ກັບຂໍ້ 8 ໄດ້ເວົ້າວ່ານີ້, ເຈົ້າຈົ່ງມີໃຈເຂັ້ມແຂງ ແລະ ກ້າຫານແທ້, ຈົ່ງເຮັດຕາມພະທຳທັງໝົດຂອງເຮົາ, ເຊິ່ງໂມເຊຜູ້ຮັບໃຊ້ຂອງເຮົາໄດ້ສັ່ງເຈົ້າໄວ້. ຄຳສັ່ງຂອງພະເຈົ້າໄດ້ຖ່າຍທອດອອກຈາກໂມເຊໃຫ້ກັບອັນນັ້ນນະ ໂຢຊວຍ. ພະເຈົ້າເຕືອນບອກກັບໂຢຊວຍວ່າ ເຈົ້າຢ່າຖິ້ມຈັກຂໍ້ເລີຍ. ພວກເຮົາບໍ່ຮູ້ວ່າມີຈັກຂໍ້ແດ່ທີ່ໂຢຊວຍສັ່ງ, ທີ່ໂມເຊສັ່ງໂຢຊວຍ ກ່ອນທີ່ໂມເຊຈະສິ້ນລົມຫາຍໃຈ, ທີ່ໃຫ້ໂຢຊວຍຮັບໜ້າທີ່ເຂົ້າໄປແທນນະ. ແຕ່ພະເຈົ້າມາກຳຊັບຕື່ມ, ເຫັນບໍ່? ບອກໃຫ້ວ່າຢ່າຖິ້ມຈັກຂໍ້. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພື່ອຈະໄດ້ຮັບຜົນສຳເລັດໃນທຸກໆບ່ອນທີ່ເຈົ້າຈະໄປ. ພີ່ນ້ອງທີ່ຮັກ, ເປັນຫຍັງຊີວິດຄຣິສຕຽນຂອງພວກເຮົາທຸກວັນນີ້ບໍ່ປະສົບຜົນສຳເລັດ? ເປັນຫຍັງຄຣິສຕຽນຂອງພວກເຮົາລົ້ມເຫຼວ? ເປັນຫຍັງຄຣິສຕຽນຂອງພວກເຮົາເຈັບປ່ວຍ? ເປັນຫຍັງຄຣິສຕຽນຂອງເຮົາອ່ອນແຮງໃນການເຊື່ອຟັງ, ໃນການຕິດຕາມພະວະຈະນະຂອງພະເຈົ້າ? ເພາະເຮົາບໍ່ໄດ້ຕິດຕາມພະວະຈະນະຂອງພະເຈົ້າ, ແຕ່ເຮົາໃສ່ໃຈໃນຄຳເວົ້າຂອງຄົນອື່ນ. ພະເຈົ້າບໍ່ໄດ້ຕ້ອງການຢາກໃຫ້ເຮົາເປັນແນວນັ້ນ. ພະເຈົ້າໃຫ້ເຮົາຕ້ອງການໃສ່ໃຈໃນພະວະຈະນະ, ໃນປຶ້ມຫົວນີ້ຂອງພະເຈົ້າ, ໃຫ້ເຮົາໄດ້ອ່ານ, ໄດ້ສຶກສາເບິ່ງ ແລະ ປະຕິບັດຕາມ ວ່າເຮົາເບິ່ງວ່າເຮົາກຳລັງເດີນອອກຈາກຂໍ້ພະຄຳພີບໍ່? ຖ້າເຮົາເຮັດຢ່າງນັ້ນເປັນຫຍັງ? ຜົນສຳເລັດມັນຈະເກີດຂຶ້ນໃນທຸກທີ່ທຸກບ່ອນທີ່ເຮົາໄປ. ເຮົາເຫັນໃນສຸພາສິດແມ່ນບໍ່? ສຸພາສິດເພິ່ນເວົ້າຫຍັງ? ໃຫ້ເຊື່ອໝັ້ນໄວ້ວາງໃຈໃນອົງພະຜູ້ເປັນເຈົ້າ, ແຕ່ຢ່າໃຫ້ໄວ້ວາງໃຈໃນຄວາມຄິດທີ່ເຮົາຮູ້ວ່າເຮົາຮູ້ຈັກ. ຄືຄວາມໝາຍວ່າ ຢ່າໃຫ້ເຮົາອັນນັ້ນນະ ເຊື່ອໝັ້ນໃນຄວາມສະຫຼາດຂອງເຮົາ. ປັດຈຸບັນໃນທຸກວັນນີ້ ຄົນເຮົາ ການສຶກສາກ້າວໜ້າ, ເດັກນ້ອຍທຸກວັນນີ້ ໃນການທຳມາຫາກິນຂອງເຂົາເຈົ້ານະ ການຈົບ Bachelor ມັນຍັງເປັນການຫາກິນແບບທ ຳມະດາຍັງບໍ່ໄດ້. ແຕ່ຖ້າວ່າເຂົາຈົບດີກຣີມາສເຕີ ຫຼືວ່າດັອກເຕີ ເຂົາຈຶ່ງຖືວ່າປະສົບຜົນສຳເລັດ. ແຕ່ເຖິງວ່າເຂົາມີສິ່ງເຫຼົ່ານັ້ນນະ ເຂົາເຊື່ອໝັ້ນໃນສິ່ງເຫຼົ່ານັ້ນ ແຕ່ຍັງເຮັດໃຫ້ການດຳເນີນຊີວິດຂອງເຂົາເຕັມໄປດ້ວຍຄວາມຫຍຸ້ງເຫຍີງຢູ່ທາງໃນ. ເຮົາເຫັນແມ່ນບາງຄົນເປັນດັອກເຕີ ແຕ່ວ່າບໍ່ສາມາດທີ່ຈະເອົາຕົວລອດໄດ້ກໍມີຫຼາຍ. ເຈົ້າຢ່າລືມພະທຳຂອງເຮົາຈັກເທື່ອ, ຕ້ອງຮຽນຮູ້ຈາກປຶ້ມພະທຳນັ້ນທຸກມື້ທຸກຄືນ ແລະ ຈົ່ງຕັ້ງໃຈປະຕິບັດຕາມຖ້ອຍຄຳທີ່ຂຽນໄວ້ນັ້ນ, ແລ້ວເຈົ້າຈະໄດ້ຮັບຜົນສຳເລັດໃນທຸກວິທີທາງ, ພ້ອມທັງຈະມີຄວາມຈະເລີນກ້າວໜ້າຂຶ້ນດ້ວຍ. ພີ່ນ້ອງທີ່ຮັກ, ນີ້ພະຄຳຕອນນີ້ນະ ໃຫ້ເຮົາໃສ່ໃຈ. ໃຫ້ພວກເຮົາສັງເກດຂໍ້ຄຳສັ່ງນີ້ທີ່ພະເຈົ້າບອກກັບໂຢຊວຍຢ່າງຮອບຄອບ. ຂໍ້ຄຳສັ່ງນີ້ ພະເຈົ້າຕ້ອງການໃຫ້ໂຢຊວຍ ຜູ້ທີ່ເປັນຜູ້ນຳທີ່ພະເຈົ້າເລືອກໄວ້ນັ້ນ ໃຫ້ເຮັດຫຍັງ? ໃຫ້ລາວອຸທິດຕົນຕໍ່ເວລາທີ່ລາວອັນນັ້ນ ທີ່ອຸທິດຕົນທີ່ລາວເຂົ້າຫາພະເຈົ້າ ແລະ ໃຫ້ລາວເອົາໃຈ ຄວາມໃຈໃສ່ໃນການທີ່ຈະປະຕິບັດຕາມຄຳແນະນຳໃນພະຄຳຂອງພະເຈົ້າ. ເພາະຫຍັງ? ເພາະວ່າກຸນແຈຂອງໄຊຊະນະບໍ່ແມ່ນກຳລັງທີ່ເຂັ້ມແຂງ ຫຼື ປະສົບການ ຫຼື ເຮົາມີປະສົບການຫຼາຍ. ແຕ່ໄຊຊະນະທີ່ແທ້ຈິງນະ ໂຢຊວຍຕ້ອງເຮັດຕາມພະຄຳທີ່ໂມເຊໄດ້ບອກ. ເຮົາເຫັນພະເຈົ້າເວົ້າຢູ່ໃນຂໍ້ພະຄຳພີຢ່າງລາຍລະອຽດໃນຄວາມຄາດຫວັງຂອງພະອົງທີ່ໃຫ້ໂມເຊໄດ້ເອົາໃຈໃສ່ກັບພະຄຳຂອງພະອົງ. ພີ່ນ້ອງທີ່ຮັກ, ພະເຈົ້າບໍ່ຕ້ອງການ, ເມື່ອເຮົາອ່ານພະຄຳເມື່ອກີ້ນີ້ ເຫັນທີ່ຄຳແນະນຳຂອງພະເຈົ້າ ໃຫ້ເອົາໃຈໃສ່ໃນພະວັດຈະນະຂອງພະເຈົ້າ, ໃຫ້ຮຽນຮູ້ເອົາຢ່າງທຸກຂໍ້ທຸກຕອນໃນສິ່ງນັ້ນ. ພະເຈົ້າຢາກໃຫ້ເຮົາເຊື່ອຟັງພະຄຳຂອງພະເຈົ້າ, ບໍ່ເໝືອນກັບໂຕໂຣບອດ, ໂຕຫຸ່ນຍົນ. ຫຼາຍໆຄຣິສຕຽນຂອງພວກເຮົາໃນທຸກວັນນີ້, ເຮົາເປັນຄຣິສຕຽນເໝືອນກັບໂຣບອດ, ຈະຕ້ອງມີຄົນກົດສະວິດໃຫ້ເດີນ. ເຮົາບໍ່ໄດ້ໃຊ້ສະຕິປັນຍາໃນການຄົ້ນຄວ້າ ແລະ ເຂົ້າໃຈພະວັດຈະນະຂອງພະເຈົ້າ. ເຮົາຈະຕ້ອງໄປຕາມທີ່ອັນນັ້ນ. ແຕ່ນີ້ພະເຈົ້າບອກໃຫ້ເຮົາຮຽນຮູ້ຈາກນັ້ນ. ນີ້ຄືໝາຍຄວາມວ່າ ເມື່ອເວລາເຮົາອ່ານພະວັດຈະນະຂອງພະເຈົ້ານັ້ນ, ເຮົາຂໍການຊົງດົນໃຈຈາກພະເຈົ້າ, ຈາກພະວິນຍານບໍລິສຸດ. ພະວິນຍານບໍລິສຸດຈະດົນໃຈໃຫ້ເຮົາໄດ້ເຫັນຂໍ້ຄວາມສຳຄັນທີ່ພະເຈົ້າເວົ້າກັບເຮົາໃນເວລານັ້ນ, ໃນຂະນະນັ້ນທີ່ເຮົາອ່ານນັ້ນ, ວ່າເຮົາຈະຕ້ອງເຮັດຫຍັງ ເພື່ອເຮົາຈະນຳໃຊ້ສິ່ງເຫຼົ່ານັ້ນ. ບໍ່ແມ່ນວ່າພະເຈົ້າຈະມາກົດປຸ່ມໃຫ້ເຮົາ, ແຕ່ພະເຈົ້າໃຫ້ເຮົານຳໃຊ້ພະວັດຈະນະຂອງພະເຈົ້ານັ້ນໃຫ້ເກີດຜົນ. ເຮົາເຫັນພະເຈົ້າຕ້ອງການໃຫ້ໂຢຊວຍບັນຈຸຖ້ອຍຄຳຂອງພະເຈົ້າເຂົ້າໄວ້ໃນຈິດໃຈຂອງລາວ ແລະ ນຳອອກໄປໃຊ້ໃນທຸກວັນ. ພະເຈົ້າຢາກໃຫ້ຄຳສັ່ງຂອງພະອົງໄດ້ຮັບການເຊື່ອຟັງຢ່າງຈິງໃຈ. ເມື່ອເຮົາເຊື່ອຟັງພະເຈົ້າຢ່າງຈິງໃຈ, ມີຫຍັງຈະເກີດຂຶ້ນ? ພະເຈົ້າຈະໃຫ້ການອວຍພອນກັບພວກເຮົາ. ພະເຈົ້າຈະໃຫ້ການປົກປ້ອງກັບພວກເຮົາ ແລະ ພະເຈົ້າຈະໃຫ້ຄວາມສຳເລັດກັບພວກເຮົາ. ສິ່ງທີ່ພວກເຮົາຈະໄດ້. ຄຳສັ່ງສຸດທ້າຍຂອງພະເຈົ້າໃຫ້ເຂັ້ມແຂງ ແລະ ກ້າຫານ ກ່ຽວຂ້ອງກັບການເປັນຜູ້ນຳຂອງໂຢຊວຍ. ໂຢຊວຍໄດ້ຮັບການແຕ່ງຕັ້ງໃຫ້ເປັນຜູ້ສືບທອດພາລະກິດຈາກໂມເຊ. ເຖິງແມ່ນວ່າໂຢຊວຍຈະໄດ້ຮັບໄຊຊະນະຕາມຄຳສັນຍາຂອງພະເຈົ້າດ້ວຍການເຊື່ອຟັງພະທຳຂອງເຈົ້າ, ແຕ່ໂຢຊວຍຈະເປັນຫຍັງ? ໂຢຊວຍຍັງຈະປະເຊີນກັບຄວາມຢ້ານກົວ ແລະ ທໍ້ຖອຍໃຈ. ພີ່ນ້ອງທີ່ຮັກ, ທຸກຄົນທີ່ວາງໃຈເຊື່ອໃນພະເຈົ້າຂອງພວກເຮົາ, ຄຳສັນຍາຂອງພະເຈົ້າໄດ້ເຕືອນ ວ່າ ຄວາມເຊື່ອຂອງເຮົາ ຄວາມເຊື່ອຂອງພວກເຮົາບໍ່ຄືກັບເກມ ຫຼືວ່າໂອກາດ. ຄຳວ່າຄືກັບເກມ ແລະ ໂອກາດແມ່ນແນວໃດ? ຄືວ່າເຮົາຈະພົບພະພອນຂອງພະເຈົ້າໂດຍບັງເອີນ ຄືການຫຼິ້ນເກມຂອງພວກເຮົາ ເຮົາຈະໄດ້ໄຊຊະນະສິ່ງເຫຼົ່ານັ້ນ ແລະ ມັນຈະເປີດໂອກາດໃຫ້ເຮົາໄດ້ຮັບ ມັນຈະບໍ່ເປັນສິ່ງເຫຼົ່ານັ້ນ ມັນຈະຕໍ່ເນື່ອງ ຖ້າເຮົາໄວ້ໃຈໃນພະວັດຈະນະຂອງພະເຈົ້າ ໃນການເຊື່ອຟັງພະບຸດຂອງພະເຈົ້າ ເຮົາຈະໄດ້ຮັບຫຍັງ? ຖ້າເຮົາເຊື່ອຈິງໆ ເຮົາຈະໄດ້ຮັບພະພອນ ແລະ ເຮົາຈະໄດ້ຮັບການປົກປ້ອງ ແລະ ເຮົາຈະໄດ້ຮັບຜົນສຳເລັດຄືໄຊຊະນະ. ນັ້ນຄື ນັ້ນຄືຖ້ອຍພະຄຳຂອງພະເຈົ້າທີ່ຊັດເຈນ ແລະ ກົງໄປກົງມາສຳລັບຊີວິດຂອງພວກເຮົາ. ແຕ່ຖ້າວ່າພວກເຮົາຫາກພົບຕົວເອງໃນເຫດຜົນອື່ນເດ ເຮົາຈະເຮັດຈັ່ງໃດ? ພະຄຳພີບອກເຮົາວ່າ ຈົ່ງຈົດຈຳທີ່ຈະຟັງຄຳສັນຍາຂອງພະເຈົ້າກ່ຽວກັບໄຊຊະນະ. ເພາະຫຍັງ? ເພາະພະຄຳຂອງພະເຈົ້ານັ້ນຈະຊ່ວຍຂັບໄລ່ຄວາມຢ້ານກົວ ແລະ ຄວາມທໍ້ໃຈຂອງພວກເຮົາ. ຄວາມເຊື່ອຢູ່ໃນພະເຈົ້າຈະບໍ່ເຮັດໃຫ້ພວກເຮົາຢູ່ໂດດດ່ຽວ. ເຮົາບໍ່ໄດ້ຢູ່ໂດດດ່ຽວໃນທຸກວັນນີ້. ພະເຈົ້າສັນຍາວ່າ ຜູ້ໃດທີ່ສາລະພາບວ່າພະເຢຊູເປັນພະບຸດຂອງພະເຈົ້າ, ພະເຈົ້າຈະຢູ່ໃນຜູ້ນັ້ນ ແລະ ຜູ້ນັ້ນຈະຢູ່ໃນພະເຈົ້າ. ຢູ່ໃນ 1 ໂຢຮັນ ບົດທີ 4 ຂໍ້ 15. ດັ່ງນັ້ນລະພີ່ນ້ອງ ການໃຫ້ພະຄຳຂອງພະເຈົ້າເປັນພື້ນ ເປັນສິ່ງທີ່ຕິດໂຕຂອງພວກເຮົາ ກໍຄືກັນກັບວ່າພວກເຮົາກຳລັງໃຊ້ຊີວິດໃກ້ຊິດກັບພະເຈົ້າຫຼາຍຂຶ້ນ. ໂຢຊວຍ ບົດທີ 1 ຂໍ້ທີ 16 ຫາ 18 ໄດ້ເວົ້າດັ່ງນີ້, ພວກເຂົາຕອບໂຢຊວຍວ່າ, ພວກຂ້ານ້ອຍຈະເຮັດທຸກໆສິ່ງທີ່ທ່ານບອກ ແລະ ຈະໄປທຸກໆບ່ອນທີ່ທ່ານຈະສົ່ງພວກຂ້ານ້ອຍໄປ. ພວກຂ້ານ້ອຍຈະເຊື່ອຟັງຄວາມຂອງທ່ານເໝືອນດັ່ງເຊື່ອຟັງຄວາມຂອງໂມເຊ. ຂໍພຽງແຕ່ວ່າໃຫ້ພະຜູ້ເປັນເຈົ້າຂອງທ່ານສະຖິດຢູ່ກັບທ່ານ ດັ່ງທີ່ພະອົງຊົງສະຖິດຢູ່ກັບໂມເຊ. ຖ້າຜູ້ໃດຂັດຂວາງ ແລະ ບໍ່ຍອມຟັງສິ່ງທີ່ທ່ານສັ່ງນັ້ນ ຈະຕ້ອງຖືກໂທດປະຫານຊີວິດ. ສ່ວນທ່ານຈົ່ງມີໃຈກ້າ ໃຈເຂັ້ມແຂງ ແລະ ກ້າຫານເຖີດ. ອັນນີ້ແມ່ນພວກຫົວໜ້າຂອງປະຊາຊົນຂອງອິດສະຣາເອນໄດ້ເວົ້າຕໍ່ໂຢຊວຍ. ເມື່ອໂຢຊວຍໄດ້ສົນທະນາກັບພະເຈົ້າແລ້ວ, ໂຢຊວຍໄດ້ມາບອກກັບພວກຫົວໜ້າ ແລະ ສັ່ງໃຫ້ເຂົາກຽມຕົວຂ້າມແມ່ນ້ຳຈໍແດນ ແລະ ເຂົາມີເວລາພຽງແຕ່ 3 ວັນ ໃນການຈະຂ້າມໄປນີ້. ແນ່ນອນ ໂຢຊວຍຈະຕ້ອງຕຶກຕອງເຖິງວັນເວລາທີ່ນັບຕັ້ງແຕ່ເວລາທີ່ພະເຈົ້າໄດ້ນຳເອົາຊົນຊາດອິດສະຣາເອນອອກຈາກອີຢິບມາ ຢູ່ໃນຖິ່ນແຫ້ງແລ້ງກັນດານເນາະ ເມື່ອ 40 ປີກ່ອນນັ້ນ. ໃນເວລານີ້ ຄົນລຸ້ນນັ້ນຍັງເຫຼືອພຽງແຕ່ລາວກັບກາເລັບ ພຽງສອງຄົນ ທີ່ຈະນຳຄົນລຸ້ນໃໝ່ເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້ານັ້ນ. ລາວເປັນຄົນທີ່ວ່າມີສຽງໜ້ອຍໃນການທີ່ເຂົ້າໄປເປັນສອດແນມໃນເວລານັ້ນ ທີ່ໄວ້ວາງໃຈໃນພະເຈົ້າ ແລະ ກໍຊຸກຍູ້ໃຫ້ຊົນຊາດນີ້ເຂົ້າໄປໃນແຜ່ນດິນທີ່ພະເຈົ້າຈະຊົງປະທານໃຫ້. ແຕ່ 10 ຄົນເຮັດຫຍັງ? ລຸກຂຶ້ນມາບອກກັບໂມເຊ ໂດຍໃຫ້ຂໍ້ຄວາມເທັດ ແມ່ນບໍ່? ເມື່ອໂຢຊວຍເວົ້າກັບເຂົາເຈົ້າ, ໂຢຊວຍໄດ້ຮັບກຳລັງໃຈຈາກພວກຫົວໜ້າ. ແນ່ນອນວ່າ ລາວໄດ້ເຫັນ, ລາວຈະຕ້ອງມີຈິນຕະນາການເຖິງທຸກສິ່ງທີ່ມັນເກີດຂຶ້ນຢູ່ໃນຖິ່ນແຫ້ງແລ້ງກັນດານ ທີ່ພວກປະຊາຊົນໄດ້ຕໍ່ສູ້ກັບໂມເຊໃນຖິ່ນນັ້ນ. ແຕ່ວ່າໃນເວລານີ້ ໂຢຊວຍຈະຕ້ອງກ້າຫານ ແລະ ຢືນຂຶ້ນ ເພື່ອຈະໃຫ້ເຂົາເຊື່ອຟັງຄຳສັ່ງຂອງພະເຈົ້າ. ໃຫ້ເຫັນວ່າຄຳສັ່ງທີ່ພະເຈົ້າບອກນັ້ນມັນເດັດຂາດ. ລາວຈະຕ້ອງກ້າຫານ ເພື່ອລາວຈະສະແດງໃຫ້ເຂົາເຫັນວ່າ ຄົນທີ່ຈະມາພາຍຫຼັງທີ່ຈະມາເປັນອັນນັ້ນ ມາເປັນຜູ້ນຳອີກຕໍ່ໄປໃນຂັ້ນຕໍ່ໄປນັ້ນ ຈະໄດ້ເປັນແນວໃດ. ນີ້ແຫຼະ ມັນເປັນໂອກາດໜຶ່ງທີ່ຈະສະແດງໃຫ້ເຫັນວ່າ ຜົນຂອງການເຊື່ອຟັງພະເຈົ້ານັ້ນມີຫຍັງເກີດຂຶ້ນ. ເມື່ອພວກຫົວໜ້າຊາວອິດສະຣາເອນໃຫ້ຄຳໝັ້ນສັນຍາກັບໂຢຊວຍວ່າເຂົາຈະເຊື່ອຟັງ, ໂຢຊວຍທັນທີກໍຈະຄິດເຖິງການສົມທຽບໃສ່ພວກໜຶ່ງທີ່ບໍ່ເຊື່ອຟັງກັບໂຢຊວຍໃນເວລານັ້ນ, ກັບໂມເຊໃນເວລາທີ່ໂມເຊໄດ້ນຳພາເຂົານັ້ນ. ເຫັນບໍ່? ແລະ ໃນການປະເມີນຂອງລາວເອງ, ໃນການນຳຂອງລາວ, ລາວກໍແນ່ນອນວ່າລາວຈະປະເມີນຕົວເອງວ່າ ເອະ ຄວາມເຊື່ອຂອງລາວນັ້ນພຽງພໍຢູ່ບໍ່? ເຈົ້າຈົ່ງມີໃຈເຂັ້ມແຂງ ແລະ ກ້າຫານແທ້ໆ, ຈົ່ງເຮັດຕາມພະທຳທັງໝົດທີ່ຂອງເຮົາ ເຊິ່ງໂມເຊຜູ້ຮັບໃຊ້ຂອງເຮົາໄດ້ສັ່ງເຈົ້າໄວ້, ຢ່າປະຖິ້ມຈັກຂໍ້ເລີຍ, ເພື່ອເຈົ້າຈະໄດ້ຮັບຜົນສຳເລັດໃນທຸກບ່ອນທີ່ເຈົ້າໄປ. ໂຢຊວຍຈະຕ້ອງກ້າຫານ ແລະ ເຂັ້ມແຂງໃນການເຊື່ອຟັງພະເຈົ້າ, ໃນການນຳພາຂອງລາວ, ວ່າລາວມີພະເຈົ້າທີ່ຈະຊ່ວຍໃນການເດີນທາງ, ໃນການນຳພາ. ພີ່ນ້ອງ, ການນຳອັນນີ້ນີ້ ມັນສະແດງໃຫ້ເຮົາເຫັນວ່າ ພວກເຮົາຈະຕ້ອງມີຄວາມເຊື່ອເຊັ່ນດຽວກັນກັບໂຢຊວຍທີ່ສະແດງໃຫ້ເຫັນ. ຈິງ, ພວກເຮົາອາດຈະບໍ່ໄດ້ເປັນຜູ້ນຳຊົນຊາດໃດຊົນຊາດໜຶ່ງອອກຈາກຖິ່ນແຫ້ງແລ້ງກັນດານ ແລະ ເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້າ, ແຕ່ເຮົາໄດ້ນຳຈິດວິນຍານຂອງຄົນທັງຫຼາຍໄດ້ເຂົ້າໄປໃນນັ້ນ ໃນແຜ່ນດິນສະຫວັນຂອງພະເຈົ້າ, ຄືເຮົາກຳລັງນຳຄົນອອກຈາກຄວາມບາບ, ນຳຄົນອອກຈາກຄວາມບາບ ເພື່ອເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້າ. ໝາຍຄວາມວ່າພວກເຮົາຈະເປັນຕົວຢ່າງຂອງພວກເຂົາໃນການເຊື່ອຟັງພະເຈົ້າ ເພື່ອຜົນສຳເລັດຈະຕິດຕາມມາ. ດັ່ງນັ້ນ ສິ່ງນີ້ມັນເປັນສິ່ງທີ່ສຳຄັນສຳລັບການເປັນຕົວຢ່າງໃຫ້ກັບຄົນອື່ນໆ. ເຮົາຈະຕ້ອງຢືນໃສ່ໃນຄວາມເຊື່ອຖືພະວັດຈະນະຂອງພະເຈົ້າ. ເຮົາຈະຕ້ອງເອົາໃຈໃສ່ໃນການຄົ້ນຄວ້າ ແລະ ນຳພະວັດຈະນະທີ່ເປັນຄວາມສັດຈິງເຂົ້າມາໃຫ້ກັບພີ່ນ້ອງຂອງພວກເຮົາໄດ້ຍິນໄດ້ຟັງ ແລະ ໃຫ້ເຮົາໄດ້ເຫັນ, ພີ່ນ້ອງໄດ້ເຫັນໃນຄວາມເຊື່ອຂອງໂຢຊວຍໃນການຕິດຕາມພະເຈົ້າ. ພະເຈົ້າໄດ້ເນັ້ນໜັກຢ່າງໃດ? ຫຼາຍຄັ້ງເມື່ອພວກເຮົາອ່ານພະຄຳພີ, ເຮົາອ່ານເຖິງ ເຫັນເຖິງການສົນທະນາລະຫວ່າງພະເຈົ້າກັບມະນຸດນະ, ເຮົາບໍ່ໄດ້ໃສ່ໃຈເຖິງວ່າເປັນຫຍັງມັນຈຶ່ງເປັນສິ່ງເຫຼົ່ານັ້ນຈຶ່ງເກີດຂຶ້ນ. ແຕ່ສຳລັບທຸກວັນນີ້ເດ ເຮົາໄດ້ຍິນຈາກໃສ? ໃນທຸກວັນນີ້ ເຮົາໄດ້ຍິນພະວັດຈະນະຂອງພະເຈົ້າ ຜ່ານຈາກຂ້າໃຊ້ຂອງພະເຈົ້າທີ່ຈັດຕຽມມາ. ແລະ ການຈັດຕຽມນັ້ນ ຖ້າເຮົາຖືເບົາວ່າພຽງແຕ່ເປັນຄວາມຄິດ ແລະ ສະຕິປັນຍາຂອງເພິ່ນຊື່ໆນະ, ເຮົາອາດຈະພາດ. ສະນັ້ນ ເຮົາຈະຕ້ອງຮຽນທີ່ຈະຟັງສຽງຂອງພະເຈົ້າ. ເຮົາຢ່າໃຫ້ສິ່ງອື່ນເຂົ້າມາລົບກວນ ໃນເວລາການເຮົາຟັງພະຄຳຂອງພະເຈົ້າ, ເພາະເຮົາຈະໄດ້ຍິນພະວັດຈະນະຂອງພະເຈົ້າ, ພະຄຳຂອງພະເຈົ້າ. ຖ້າເຮົາບໍ່ມີພື້ນຖານພະຄຳຂອງພະເຈົ້າຢູ່ໃນຊີວິດຈິດໃຈຂອງພວກເຮົາ, ເຮົາບໍ່ເອົາໃຈໃສ່ໃນພະວັດຈະນະຂອງພະອົງ, ຄວາມເຊື່ອຂອງພວກເຮົາຈະໄປບໍ່ເຖິງຈຸດໝາຍ. ຖ້າຈະໄປໃຫ້ເຖິງຈຸດໝາຍ, ພວກເຮົາກໍຈະລົ້ມລຸກຄຸກຄານ. ມັນຈະບໍ່ເຮັດໃຫ້ເຮົາເດີນໄປຢ່າງສະດວກ. ເຮົາເຫັນ ຖ້າເຮົາອ່ານຕໍ່ໃນການນຳຂອງພະເຈົ້າໃຫ້ນຳພາຊົນຊາດອິດສະຣາເອນເຂົ້າໄປໃນແຜ່ນດິນພັນທະສັນຍາ ໂດຍໂຢຊວຍເປັນຜູ້ນຳນັ້ນ, ເຮົາຈະເຫັນວ່າລາວປະສົບຜົນສຳເລັດໃນທຸກດ້ານທີ່ພະເຈົ້ານຳພາໄປ, ນອກເໜືອຈາກວ່າເວລາເຂົ້າໄປແລ້ວເຂົາບໍ່ຟັງ, ເວລານັ້ນມັນຈະເປັນເລື່ອງໃໝ່. ສະນັ້ນເວລານີ້ພີ່ນ້ອງທີ່ຮັກ, ພວກເຮົາທີ່ຢູ່ໃນທີ່ນີ້, ພວກເຮົາມີໂອກາດທີ່ຈະໃສ່ໃຈ ແລະ ໃສ່ໃຈໃນພະວັດຈະນະຂອງພະເຈົ້າ. ເພາະວ່າຫຍັງ? ພວກເຮົາບໍ່ໄດ້ນຳພາຊົນຊາດໃດໜຶ່ງອອກມາ ແລະ ນຳພາເຂົາເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້າ, ແຕ່ເຮົາໄດ້ນຳຄົນທັງຫຼາຍອອກຈາກຄວາມບາບ ເພື່ອທີ່ຈະເຂົ້າໄປໃນພັນທະສັນຍາໃໝ່ຂອງພະເຈົ້າ ຄືແຜ່ນດິນສະຫວັນຂອງພະເຈົ້າ. ແລະ ການປຽບທຽບນີ້ເຮັດໃຫ້ເຮົາເຫັນເຖິງວິຖີທາງໃນການເດີນຂອງພວກເຮົາວ່າ ຖ້າເຮົາບໍ່ໃສ່ໃຈໃນຄວາມເຊື່ອຂອງພວກເຮົາ, ເຮົາມີຄວາມຜິດພາດ, ເຮົາອາດຈະໄດ້ຮັບບຳເໜັດໜ້ອຍລົງ. ຂ້ານ້ອຍເຊື່ອວ່າພະເຈົ້າຍັງຮັກໂມເຊຢູ່, ແຕ່ພະເຈົ້າໃຫ້ໂມເຊຢຸດພັກໃນເວລານັ້ນ, ບໍ່ໄດ້ເຂົ້າໄປໃນແຜ່ນດິນພັນທະສັນຍາ ທີ່ເປັນແຜ່ນດິນທີ່ພະເຈົ້າຖືວ່າຈະເປັນດິນແດນທີ່ບໍລິສຸດສຳລັບເຂົາ ທັງນ້ຳເຜິ້ງນ້ຳງາ. ມັນປຽບທຽບໃສ່ກັບພວກເຮົາທີ່ກຳລັງເດີນຢູ່ໃນເວລານີ້ ທີ່ເຮົາຈະເຂົ້າໄປໃນແຜ່ນດິນພັນທະສັນຍາຂອງພະເຈົ້າ ຄືແຜ່ນດິນສະຫວັນຂອງພະເຈົ້າ ແລະ ເຮົາຢູ່ໃນທີ່ນີ້ ຄືຢູ່ໃນການກະກຽມຫັ່ນຕອງ ເພື່ອເຮົາຈະໄດ້ເປັນຄົນຜູ້ທີ່ບໍລິສຸດທີ່ສຸດໃນເວລາທີ່ພະເຈົ້າມາຮັບເອົາເຮົາ. ຂໍພະເຈົ້າອວຍພະພອນ. ສາທຸການເຖິງພະບິດາເຈົ້າ. ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນມື້ນີ້ ທີ່ໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນມື້ນີ້. ພະບິດາເຈົ້າຂ້າ ຂໍໃຫ້ພະຄຳເຫຼົ່ານີ້ຈົ່ງບັນຈຸຢູ່ໃນຈິດໃຈຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍຮ່ຳເພິ່ງຄະນຶງເຖິງຢູ່ຕະຫຼອດເວລາ ເພື່ອໝູ່ຂ້ານ້ອຍຈະໄດ້ປະຕິບັດຕົນໃຫ້ຖືກຕ້ອງຕາມຄຳປະສົງຂອງພະອົງ. ໂອ້ ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດກໍດີ. ກໍຂໍໃຫ້ທຸກສິ່ງຢ່າງທີ່ມືຂອງໝູ່ຂ້ານ້ອຍໄດ້ແຕະຕ້ອງນັ້ນເກີດດອກອອກຜົນໃນທາງທີ່ດີ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ຫຼົບເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າ, ບໍ່ວ່າຈະເປັນຄືນວັນພຸດ ຫຼືວ່າເຊົ້າວັນອາທິດ, ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາ. ສະນັ້ນໝູ່ຂ້ານ້ອຍເອງຈຶ່ງອ້ອນວອນອະທິຖານຕໍ່ພະຜູ້ເປັນເຈົ້າດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ, ຂໍພະເຈົ້າອວຍພະພອນພີ່ນ້ອງທຸກຄົນ. ເອເມນ. ພະເຈົ້າອວຍພອນທຸກທ່ານຢູ່ດີມີແຮງ ໝັ້ນຍືນ.